ບໍລິສັດໄຟຟ້ານ້ຳເທີນ 2 ຢືນຢັນການຮ່ວມມືກັບລັດຖະບານລາວ ໃນການປົກປັກຮັກສາສິ່ງແວດລ້ອມ ແລະ ປ່າຕົ້ນນ້ຳ ເປັນວຽກບຸລິມະສິດສູງສຸດ ເພື່ອສ້າງຄວາມຍືນຍົງທາງດ້ານພະລັງງານ ຄວບຄູ່ໄປກັບການຍົກລະດັບຄຸນນະພາບຊີວິດຂອງປະຊາຊົນໃນເຂດເມືອງນາກາຍ ແຂວງຄຳມ່ວນ. ທ່ານ ອຳມະລິນ ຈັນທະລັງສີ ຜູ້ຈັດການຝ່າຍສື່ມວນຊົນຂອງບໍລິສັດໄຟຟ້ານ້ຳເທີນ 2 ໄດ້ໃຫ້ສຳພາດຕໍ່ສື່ມວນຊົນຈາກສອງແຂວງພາກກາງ ແລະ ສີ່ແຂວງພາກໃຕ້ ຄື ສາລະວັນ, ຈຳປາສັກ, ເຊກອງ, ອັດຕະປື, ສະຫວັນນະເຂດ ແລະ ແຂວງຄຳມ່ວນ ໃນໂອກາດເຄື່ອນໄຫວທັດສະນະສຶກສາຢູ່ທີ່ສູນຢ້ຽມຢາມບໍລິສັດໄຟຟ້ານ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ ໃນລະຫວ່າງວັນທີ 7 ຫາ 8 ກໍລະກົດ 2026 ນີ້ວ່າ ບໍລິສັດໃຫ້ຄວາມສຳຄັນເປັນພິເສດ ໂດຍສະເພາະແມ່ນອຸທິຍານແຫ່ງຊາດນາກາຍນ້ຳເທີນ ເນື່ອງຈາກປ່າແຫ່ງນີ້ມີຄວາມສຳຄັນຫຼາຍ ແລະ ມີຜົນກະທົບໂດຍກົງຕໍ່ປະລິມານນ້ຳ, ລາຍຮັບ ແລະ ກຳໄລຂອງບໍລິສັດ. ການຮັກສາຄວາມສົມດຸນຂອງປ່າໄມ້ຈຶ່ງເປັນປັດໄຈທີ່ສຳຄັນ ຈະສົ່ງຜົນຕໍ່ຄວາມຍືນຍົງໃນອະນາຄົດ. ການຮັກສາປ່າຕົ້ນນ້ຳຂອງພວກເຮົາ ກໍຄືອຸທິຍານນາກາຍນ້ຳເທີນ. ອຸທິຍານນາກາຍນ້ຳເທີນນີ້ ໃນເມື່ອທີ່ວ່າເປັນປ່າຕົ້ນນ້ຳຂອງເຂື່ອນພວກເຮົາ, ປ່າແຫ່ງນີ້ນີ້ຈະມີຜົນໂດຍຕົງໃຫ້ກັບລາຍຮັບຂອງບໍລິສັດຂອງພວກເຮົາ. ຄັນປ່າແຫ່ງນີ້ມີຜົນຕໍ່ລາຍຮັບ ແລະ ກຳໄລຂອງບໍລິສັດ, ພວກເຮົາຕ້ອງໄດ້ເຮັດວຽກງານໂຕນີ້, ຕ້ອງໄດ້ຖືສຳຄັນ, ຖືເປັນວຽກບຸລິມະສິດ. ຕະຫຼອດໄລຍະ 16 ປີຂອງການຜະລິດໄຟຟ້າ, ບໍລິສັດໄດ້ປະກອບສ່ວນຢ່າງໃຫຍ່ຫຼວງໃນການຍົກລະດັບຄຸນນະພາບຊີວິດຂອງປະຊາຊົນເມືອງນາກາຍ, ເຊິ່ງເປັນເຂດທີ່ໄດ້ຮັບຜົນກະທົບຫຼາຍທີ່ສຸດໃນໄລຍະການກໍ່ສ້າງ, ໃຫ້ກາຍມາເປັນເມືອງທີ່ອຸດົມສົມບູນ, ປະຊາຊົນມີໂຄງລ່າງພື້ນຖານທີ່ດີ, ມີໄຟຟ້າໃຊ້ຢ່າງທົ່ວເຖິງ, ພ້ອມທັງໄດ້ຮັບການປັບປຸງດ້ານສາທາລະນະສຸກ ແລະ ການສຶກສາ, ຈົນເຮັດໃຫ້ເມືອງນາກາຍສາມາດປະກາດຫຼຸດພົ້ນອອກຈາກຄວາມທຸກຍາກຢ່າງເປັນທາງການມາແຕ່ປີ 2013. ທັງໝົດນີ້ແມ່ນສອດຄ່ອງກັບວິໄສທັດການດຳເນີນງານຂອງບໍລິສັດ ທີ່ຍັງຄົງຮັກສາຄຳໝັ້ນສັນຍາສາມອົງປະກອບຫຼັກ ຄື ການຜະລິດໄຟຟ້າຢ່າງມີປະສິດທິຜົນ ແລະ ປອດໄພ, ການປະກອບສ່ວນພັດທະນາເສດຖະກິດສັງຄົມ, ການເປັນໂຄງການຕົວແບບດ້ານພະລັງງານສູ່ເວທີສາກົນ ຈົນກວ່າຈະສິ້ນສຸດສັນຍາສຳປະທານໃນປີ 2035. ການທັດສະນະສຶກສາຄັ້ງນີ້ແມ່ນກິດຈະກຳພາຍໃຕ້ໂຄງການແກມຊິວ ທີ່ຈັດຕັ້ງປະຕິບັດໂດຍສະມາຄົມນັກຂ່າວ ແລະ ອົງການແຄລາວ, ໂດຍໄດ້ຮັບທຶນສະໜັບສະໜູນຈາກສະຫະພາບເອີຣົບ.